ລຸງສາມາດເຂົ້າໄດ້ ໄປເຖິງໄດ້ ພາພະອົງໄປໄດ້. ຄົນລາວຜູ້ໃດບໍ່ເຂົ້າໃຈ ລຸງຈະພາຢືນຢັດຕໍ່ສູ້. ນີ້ ລຸງເຄີຍເຮັດມາແລ້ວ ສຳເລັດມາແລ້ວເນາະ. ດັ່ງນັ້ນ ບໍ່ໃຫ້ເຂົາມາທັບມ້າງອີກ. ມັນຊິຕາຍແລ້ວ ບັກລາວແດງຄູ່ມື້ນີ້ນະ. ມັນຖືກບີບທຸກດ້ານແຫຼະ. ມັນເປັນໂອກາດຂອງເຮົາແຫຼະ ລູກຫຼານເອີຍ. ລໍຕັ້ງແຕ່ກຳລັງໃຈ ແລະ ຄວາມສາມັກຄີຈາກພວກເຈົ້າ. ລໍແຕ່ຄວາມເຂົ້າໃຈ, ລໍແຕ່ຄວາມຮ່ວມມືຈາກລູກຫຼານພາຍໃນປະເທດ. ລຸງຕັ້ງຄຳຖາມວ່າເປັນຫຍັງ ໄຟຄືໄໝ້ປະເທດລາວທຸກມື້ທຸກວັນ? ແມ່ນໄຟຟ້າອີ່ສັງມາລັດວົງຈອນຢູ່ພໍປານນັ້ນ? ມັນເປັນຜິສັງຈັ່ງໄຟໄໝ້ຢູ່ຕະຫຼອດ? ຂ້າພະເຈົ້າຖາມຄົນໜຶ່ງ ລາວຮູ້ຈັກເລື່ອງໄຟຟ້າ. ລາວເວົ້າວ່າຈັ່ງໃດ? ລາວເວົ້າວ່າມັນໃຊ້ໄຟເກີນກຳນົດ, ສາຍໄຟກໍບໍ່ໄດ້ມາດຕະຖານ, ເປັນສາຍໄຟຂອງຈີນ. ເວລາໃຊ້ໄຟຫຼາຍມັນຮ້ອນມັນກໍໄໝ້. ລາງເທື່ອໄໝ້ຢູ່ໃນບຸ້ມໆໆ ໃນຫຼັກໄຟຟ້ານະ. ທ່ານນວນຕາກໍບໍ່ຕ້ອງເວົ້າໜັກປານນັ້ນ, ຈະໄປສຽດສີຫຍັງປານນັ້ນເນາະ. ຄຽດຫຍັງກະດັກກະເດຍ, ກໍເປີດໃຈກວ້າງແດ່ ທ່ານນວນຕາ. ເພິ່ນກໍຢາກອອກຄືເຮົາຢາກອອກນີ້ແຫຼະ, ແຕ່ວ່າໂລກບໍ່ທັນໃຫ້ຄວາມສຳຄັນ, ບໍ່ທັນສະໜັບສະໜູນເລື່ອງລາວ. ມາໃນຕອນນີ້ ຣັດເຊຍອ່ອນລົງ, ຈີນແດງອ່ອນລົງ, ຄອມມິວນິດອ່ອນລົງ, ພວກຜະເດັດການໃນໂລກນີ້ກຳລັງອ່ອນລົງ ແລະ ຕ້ອງການບຸກຄະລິກໃໝ່, ຜູ້ນຳໃໝ່, ຕ້ອງການຜູ້ນຳໃໝ່. ມັນກໍຂຶ້ນຢູ່ກັບພວກເຮົານັ້ນແຫຼະ. ເຮົາຊິຊັງກັນ, ເຮົາຊິຄຽດກັນ, ເຮົາຊິສຽດໃສ່ກັນ, ບໍ່ມີຫຍັງເກີດຂຶ້ນ. ສັດຕູມາຢຽບຂີ້ດັງເຮົາ, ຢຽບຮູດັງເຮົາ ຍ້ອນເຮົາບໍ່ສາມັກຄີ. ຄວາມສາມັກຄີມັນສຳຄັນ. ຂ້າພະເຈົ້າບໍ່ຫວັ່ນບໍ່ໄຫວດອກ. ຄົນທີ່ມັນເວົ້າໃຫ້ເຮົານັ້ນນະລຸງ ຫຼື ນ້ອງຊາຍທ່ານນວນທາເນາະ, ຖ້າເຮົາຫາກມີຫຼັກໝັ້ນ, ຖ້າເຮົາມີຄວາມຮັກລາວຕໍ່ລາວແລ້ວ, ເຂົາເຮັດຫຍັງເຮົາບໍ່ໄດ້ດອກເນາະ. ເຮົາສາມັກຄີຍາມໃດ ເຮົາເຂັ້ມແຂງມື້ນັ້ນແຫຼະ. ຄູ່ມື້ນີ້ໃນປະເທດຝຣັ່ງເສດ ບໍ່ປາກບໍ່ຕີງຫັ້ນນະ, ຫ່າງເຫີນຈາກພະອົງຫັ້ນນະ, ພະອົງເຮັດຢູ່ເດ້. ເພິ່ນກໍຕັ້ງວັດ, ເພິ່ນອອກມາແຕ່ດົນແລ້ວ ແຕ່ເຈົ້າບໍ່ເຫັນ. ເພິ່ນຕັ້ງວັດ, ເພິ່ນເອົາທຸງຊ້າງສາມຫົວປັກ, ເອົາທຸງລາຊະວົງປັກ, ຄ່ອຍໆເຮັດ ຄ່ອຍໆໄປ. ຖ້າເບິດທຸກຄົນເມືອງຝຣັ່ງໄປໜູນເພິ່ນ, ເບິດ 300,000 ຄົນນັ້ນນະ, ກໍໄດ້ 300,000 ຢູໂຣ. ເຫັນບໍ່? ຄັນຜູ້ລະຢູໂຣ ໄປເບິດ 300,000 ເດ້. ຄັນໃຫ້ຜູ້ລະ 10 ຢູໂຣ ກໍໄດ້ 3 ລ້ານຢູໂຣເດ້. ເຫັນບໍ່? ຄັນໃຫ້ຜູ້ 10 ຢູໂຣ ໄດ້ 3 ລ້ານຢູໂຣ. ຄັນໃຫ້ຜູ້ 100 ຢູໂຣ ເຫັນບໍ່? ກໍໄດ້ 30 ລ້ານຢູໂຣເດ້. ພີ່ນ້ອງຄິດເບິ່ງ, ຄັນ 30 ລ້ານຢູໂຣເຮັດຫຍັງໄດ້? ບໍ່ໄດ້. ເຄື່ອນໄຫວການເມືອງກໍໄດ້, ໄປຫາໃຜກໍໄດ້. ທຸກສິ່ງທຸກຢ່າງເປັນເລື່ອງການສະໜັບສະໜູນ ຍຸບຊັບພອດທັງໝົດ, ເປັນເລື່ອງການເງິນການທອງໃນການເຄື່ອນໄຫວການບ້ານການເມືອງ. ຖ້າບໍ່ມີເງິນ ຊິບິນໄປຝຣັ່ງປະຊຸມນຳເພິ່ນກໍບໍ່ໄດ້, ຊິບິນໄປຫາເພິ່ນຢູ່ໂຕຣອນໂຕກໍບໍ່ໄດ້. ທຸກສິ່ງທຸກຢ່າງແມ່ນເງິນໝົດ. ແຕ່ເງິນນັ້ນໃຊ້ໃຫ້ມັນເປັນ, ໃຊ້ໃຫ້ມັນເກີດປະໂຫຍດ. ສາມັກຄີກັນແບບນີ້ໄດ້ເດີພີ່ນ້ອງເດີ. ເອົາລະ, ຂ້າພະເຈົ້າໄດ້ອະທິບາຍເລິກແລ້ວວ່າ ລາຊະວົງເຄື່ອນໄຫວອອກມາແລ້ວ. ເຮົາຕ້ອງໄປສະໜັບສະໜູນເພິ່ນ, ໃຫ້ເພິ່ນອອກໄປທຸກແຫ່ງທຸກຫົນ, ທຸກບົນທຸກທີ່, ໃຫ້ສື່ສານເຖິງມວນຊົນໄດ້, ໃຫ້ເຂົ້າເຖິງມວນຊົນໄດ້. ສະຖານີ Voice of the Lao People ກໍຈະເປັນປາກກະບອກສຽງໃຫ້ພະອົງ, ຈະຕໍ່ສູ້ເພື່ອພະອົງ, ຈະຕໍ່ສູ້ເພື່ອຄົນລາວທັງປະເທດເນາະ. ຫວັງວ່າພວກທ່ານຄົງຈະເຫັນດີນຳ, ຫວັງວ່າພວກທ່ານຢູ່ໃນປະເທດຄົງຈະສະໜັບສະໜູນ. ພິ່ນກໍຄຳນຶງເຖິງຄວາມປອດໄພເດ້. ຄັນຕ່າງປະເທດບໍ່ຄ້ຳປະກັນຄວາມປອດໄພໃນການເຄື່ອນໄຫວ ເພິ່ນກໍອອກບໍ່ໄດ້. ເພິ່ນອອກມາແລ້ວຄັ້ງໜຶ່ງ ກໍຖືກພວກລາວແດງທັບມ້າງ. ມັນເຂົ້າໄປເຖິງວົງໃນຈົນທັບມ້າງໄດ້. ເພິ່ນຕ້ອງມີບົດຮຽນ. ເຫັນບໍ່ລະ? ມັນມີຄົນອອດຊອອອມຊອມເຂົ້າໄປໃກ້ນັ້ນນະ ບາດແລ້ວລະທຳລາຍເພິ່ນ ຫັກຫຼັງເພິ່ນ ກໍໜ້າເສຍດາຍ. ແຕ່ບໍ່ເປັນຫຍັງດອກ ມັນຊິຕົ້ນບາດຫຼ້າໝາກແຕງສ້າງໜ່ວຍປາຍ ພີ່ນ້ອງເອີຍ. ລາວເຮົານີ້ມີຄວາມສາມັກຄີທຸກຢ່າງແລ້ວ ວັນນັ້ນແຫຼະຈະສຳເລັດເນາະ. ຂອບໃຈທຸກຄົນ ຂໍອຳລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນ. ບາຍບາຍ. ລາຕີສະຫວັດ Good night. Bonne nuit. Au revoir. See you tomorrow. À demain.